ສະບາຍດີທຸກຄົນ ເບິ່ງ ສົບສາວຕິກໝານ ສາວຕິກກໍມາຊື້ອາຫານຢູ່ສະເປນ. ຝົນຕົກ ຝົນຕົກເລີຍທຸກຄົນ. ມື້ເຊົ້າແສງແດດຈ່າງປ່າງ ແລ້ວບັດອັນ ສາວຕິກເຂົ້າໄປໃນຫ້າງ ອອກມາແລ້ວບັດຝົນຕົກ ພິລຶກພິໂລ. ເຄວິນເອົາກະດິບໄປໄວ້ ເອົາອັນນັ້ນໄປໄວ້ ມາຊື້ເຄື່ອງສະຕັອກ. ສາວຕິກລອງເບິ່ງ ລອງເຮັດຊື້ອາຫານໄວ້ຄຸ້ມເດືອນບໍ່ຊັ້ນ ແຕ່ກໍບໍ່ຄຸ້ມດອກ ກໍມີຈຳພວກແຕ່ປະເພດຫຍັງວ່າ ປະເພດແຊ່ແຂງຈັ່ງຊີ້ນະ. ເບິ່ງ ໂອ້ຍ ໜາວແທ້ໜາວວ່າ ເພາະວ່າໃສ່ເສື້ອສະບາຍ ໃສ່ຊົງອັນໄວລຸ້ນນະ ໃສ່ຊົງຂາດອະ ໃສ່ຊົງໄວລຸ້ນ. ແມ່ຍ່າບອກເຮົາໃສ່ແຕ່ຊົງຂາດ ເປັນຫຍັງໃສ່ຊົງຂາດ? ໂອ້ ໜາວແທ້ນະວະ. ມື້ນີ້ລູກຊາຍແຮັບປີທີ່ສຸດແລ້ວ ລູກຊາຍລະເມືອ ເພາະວ່າອັນຢູ່ໂຮງຮຽນເພິ່ນໄປອັນ ໄປລອຍນ້ຳ ຕັ້ງແຕ່ອັນມື້ນີ້ນີ້ແຫຼະ ຕັ້ງແຕ່ມື້ນີ້ ຕັ້ງແຕ່ວັນທີ 5 ນີ້ ຕັ້ງແຕ່ວັນທີ 5 ເດືອນ 5 ໄປວ່າ ຈົນຮອດອັນປິດເທີມ. ກໍລູກຊາຍແບບສອງມື້ຕໍ່ອາທິດຕ້ອງໄປວ່າຍນ້ຳ ໄປລອຍນ້ຳທຸກມື້ວ່າຊັ້ນ. ລູກຊາຍລາວມັກແທ້ມັກວ່າ ອັນລະເບິ່ງລະ ຫົວແລບແປັບໆ ສາວຕິກເປັນຜົມແບບນີ້ລະ ມາລະ ຊື້ເຄື່ອງກັບມື້ນີ້ຖືວ່າຄົນບໍ່ຫຼາຍປານໃດ. ມື້ນັ້ນທີ່ສາວຕິກມາກັບລູກ ອັນລູກທັງສອງຄົນ ແລ້ວກໍຄືວ່າມີຄົນຫຼາຍເດ້ ເພາະວ່າມື້ນັ້ນນັ້ນເປັນມື້ແບບມື້ສຸດທ້າຍຂອງອັນ ຂອງວາກອງ ມື້ສຸດທ້າຍຂອງຮໍລິເດນີ້ທຸກຄົນ. ແລ້ວກໍເລີຍມື້ນັ້ນຄົນຫຼາຍ ແຕ່ມື້ນີ້ຄົນບໍ່ຫຼາຍປານໃດ ຄົນບໍ່ຫຼາຍ. ມື້ນີ້ເຈີຄົນຖຽງກັນທຸກຄົນເນາະ. ປົກກະຕິອັນຄິດວ່າໜ້າຈະເປັນຄົນຝຣັ່ງກັບຄົນສະເປນຖຽງກັນ ກໍຄືຢູ່ອັນ ຢູ່ໃນອັນ ຢູ່ຄິວບ່ອນຖ້າຈ່າຍເງິນນະ ຢູ່ອັນຄິວອັນ ໜາວ ອັນຢູ່ອັນບ່ອນຖ້າຈ່າຍເງິນນະ ແຄຊເຊຍ ຈ່າຍເງິນຢູ່ຕາມຫ້າງນະ. ປົກກະຕິມັນຊິມີສອງປະເພດນະ ມັນຈ່າຍເງິນກັບຄົນ ກັບແຄຊເຊຍ ຊິກັບຈ່າຍເງິນກັບອັນມາຊີນ. ສາວຕິກລະໄປຈ່າຍເງິນມາຊີນ ລະມີຄິວຫຼາຍ ລະມີແບບ ມີສອງຄົນລະຢືນຢູ່ສ່ຳກັນຈັ່ງຊີ້ນະ ເພາະວ່າມັນມີຫຼາຍມາຊີນທຸກຄົນ. ລາວສອງຜົວເມຍລະຊິຍ່າງລ່ວງໄປ ລະຄົນໜຶ່ງລະຖຽງ ຄົນໜຶ່ງລະຫາຍ ເອ ຈະຊິໄປໃສ ຈະບໍ່ຮູ້ຄຳວ່າຄິວບໍ່ ອັນບໍ່ຮູ້ຄຳວ່າຄິວບໍ່. ແລ້ວບັດນັ້ນລະອັນ ສອງຜົວເມຍເວົ້າແບບບໍ່ສົນໃຈ ເຮັດຄືໂງ່ໆ ແລ້ວມັນຖຽງກັນ ມາລະປັບປິບຖຽງໄປ ອ້າວ ເຈົ້າບໍ່ເຣສເປັກຫຍັງເນາະ ຈັ່ງຊີ້ຫຍັງແນວໜຶ່ງລະໄປ ສອງຜົວເມຍບໍ່ຖຽງລະໄປ ເມຍຊວນຜົວໄປລະກໍໄປ. ທຳອິດສາວຕິກກໍບໍ່ເຂົ້າໃຈ ເພາະວ່າເຂົາເວົ້າເປັນພາສາສະເປນ ແຕ່ຜົວສາວຕິກເວົ້າໃຫ້ຟັງ ສາວຕິກງົງວ່າເປັນຫຍັງສອງຜົວເມຍໄປ ມາຮູ້ວ່າເພາະວ່າຮ້າຍກັນ ຄົນຢູ່ທາງຫຼັງລະຮ້າຍໄປ ຮ້າຍ. ສາວຕິກເຂົ້າໃຈແຕ່ວ່າອັນຝຣັ່ງເສດຈັ່ງຊີ້ນະ ເຂົາເຈົ້າເວົ້າອັນ ຄົນໜຶ່ງເວົ້າ ເອ ເຈົ້າຊິໄປໃສ ມັນມີຄິວນະ ແລ້ວອັນຄົນນັ້ນເວົ້າແບບປະມານວ່າ I don't think so ເຂົາບໍ່ໄດ້ຄິດວ່າຈະ ແລ້ວບັດນັ້ນລະຄົນນັ້ນວ່າຊີ້ ເອ ເຈົ້າບໍ່ເຫັນວ່າຂຽນມີພາສາສະເປນ ພາສາບາສ ພາສາຝຣັ່ງເສດຈັ່ງຊີ້ນະ ພາສາຫຍັງເຈົ້າບໍ່ເຂົ້າໃຈ ເພາະວ່າເປັນຄົນສະເປນ. ກໍໜ້າຈະແມ່ນບາງທີມັນຖຽງກັນ ເພາະວ່າຄົນສະເປນຄືວ່າແຫຼະ ຊ່ວງໜຶ່ງເຂົາເວົ້າວ່າຄົນສະເປນບໍ່ຕ້ອນຮັບນັກທ່ອງທ່ຽວແມ່ນບໍ່? ເຮົາກັບບ້ານບັດນີ້. Essence. Essence. Et je vais m'arrêter à Lidl vite fait récupérer. J'en ai pour 2 minutes, enfin j'espère. Les œufs, la farine et le sucre. Ouais. Et des hot dogs. Oh là là. Pardon, je suis désolé. Ah pardon, c'était filmé. Merde. C'était filmé. ໃສ່ນ້ຳມັນ. ເອົາ ອັນຕອນນີ້ບໍ່ມີໂປຣໂມຊັນແລ້ວ. Qui ça ? ນ້ຳມັນ. Non, c'est fini ça. Pen member, je sais pas quoi, le gazole ici, cash. Les clopes, c'est bon. ເປັນສັນຍາ. Il me restera ກໍຄືເມື່ອກ່ອນລະ ທຸກເທື່ອສາວຕິກມາຊື້ເຄື່ອງຢູ່ຊາວລະ ຢູ່ ອາກຳໂປ. Il me faut le sac de Ganiche. ອ່ະ ໂອເຄ ຊື້ຢູ່ໃສ? Je sais pas. ເມື່ອກ່ອນນະທີ່ມາຊື້ຢູ່ພີ້ລະ ຢູ່ຊາວ ຊື້ເຄື່ອງຢູ່ພີ້ ຂ້າມມາຊື້ຢູ່ພີ້ລະ ແບບ Sac de piscine. C'est pas nécessaire. On peut lui mettre deux sacs à dos s'ils font que la piscine, si. Ouais, laisse tomber, je vais pas l'acheter. On va prendre le sac qu'il a à la maison, là. Ouais. Alors, je vais où, moi ? Je vais où, je vais où, je vais où ? Il a fini. Oui, personne ici. Bon, ok. Ça m'arrange pas, mais ລິດເທົ່າໃດນ້ຳມັນ? C'est pas le bon côté, mais 1,28 €. ອ່ະ ຂອງເຮົາແມ່ນເດຊອງ. Nous, c'est gasoléo 1. Qu'est-ce qu'il y a? 1 ຢູໂຣ. 1 ຢູໂຣ 1 ຢູໂຣ 28 ເຊັນ. 28 ເຊັນ. 1 ຢູໂຣ 28 ເຊັນ. ແພງກວ່າລາວ. ຖືກກວ່າມື້ນັ້ນ. Non, ແພງກວ່າລາວ. ຖືກກວ່າ before ແຕ່ແພງກວ່າລາວ. ບໍ່ ອັນຖືກກ່ອນຄລິບວິດີໂອ ອັນຄລິບວິດີໂອທີ່ສາວຕິກເຮັດລະທຸກຄົນ ກໍຄືຢູ່ບ່ອນນັ້ນມັນຢູ່ປະເທດສະເປນຄືກັນ ແຕ່ວ່າຢູ່ມັນຕິດກັບຝຣັ່ງເສດລະທຸກຄົນ ແບບມັນມີຫຼາຍ ສາວຕິກມັກເຂົ້າມາໃນພີ້ເດ້ ກໍຄືເຂົ້າມາຫ້າງຕົວນີ້ ກໍຄືເມື່ອກີ້ຮອດ ສາວຕິກຮອດໃສລະ ກໍຄືປົກກະຕິລະ ເມື່ອກ່ອນລະ ແຕ່ລະເທື່ອທີ່ສາວຕິກຂ້າມມາສະເປນມາຊື້ອາຫານຢູ່ຫ້າງນີ້ ຫ້າງອາກຳໂປລະ ມັນຊິ ຫຼັງຈາກທີ່ເຮົາອັນຈ່າຍເງິນລະ ມັນມີໃບບິນ ມັນຊິມີອັນ ມີໂປຣໂມຊັນ ຖ້າແມ່ນໃຜທີ່ອັນຊື້ເຄື່ອງຢູ່ອາກຳໂປລະເກີນ 30 ຢູໂຣຂຶ້ນໄປລະ ເຮົາຊິມີໂປຣໂມຊັນອັນ ລາຄານ້ຳມັນຫຼຸດຈັ່ງຊີ້ແນ່ ແຕ່ຊຸມື້ນີ້ບໍ່ມີລະ ຕອນນັ້ນດີໆ ເຮົາຊື້ແບບທຸກເທື່ອລະ ມາຊື້ອາຫານກໍ 100 ປາຍຂຶ້ນເມືອຊີ້ແນ່ທຸກຄົນ ລະມັນກໍເລີຍແບບມີອັນໄດ້ຫຼຸດນ້ຳມັນຫຼາຍຊີ້ນະ ແຕ່ຊຸມື້ນີ້ມັນບໍ່ມີແລ້ວ ມັນໝົດໂປຣໂມຊັນແລ້ວ ສາວຕິກຄິດວ່າໜ້າຈະເປັນແບບອັນ ບໍລິສັດນ້ຳມັນກັບອັນຫ້າງລະ ເຂົາແບບອັນຕົກລົງກັນ ຫຼືວ່າໝົດສັນຍາຫຼືຫຍັງກໍບໍ່ຮູ້ເນາະ ເຮັດທຸລະກິດຮ່ວມກັນ ແຕ່ດີ ມື້ນັ້ນຖ້າສາວຕິກເຮັດຄລິບວິດີໂອ ຈື່ວ່າປະມານອັນ 1 ຢູໂຣ 1 ຢູໂຣ ປະມານ 1 ຢູໂຣ 50 ເຊັນເນາະ ມື້ນັ້ນເນາະ ແຕ່ມື້ນີ້ລະ 1 ຢູໂຣ 28 ແຕ່ສາວຕິກຄິດວ່າຄືກັນ ຕ່າງກັນ ເພາະມັນບໍ່ໄດ້ເປັນເຂດ ມັນບໍ່ໄດ້ແມ່ນບ່ອນດຽວກັນ. ມີຫຍັງອີກລະ ກໍຄືອັນ ອີ່ຫຍັງວະ ຄືທີ່ສາວຕິກບອກທຸກຄົນວ່າຢູ່ອັນສະເປນກັບຝຣັ່ງລະ ແບບລາຄາເງິນມັນບໍ່ຄືກັນນະຊີ້ນະ ແບບລາຄາຄ່າແຮງລະຢູ່ຝຣັ່ງເສດສູງກວ່າ ກໍຄືວ່າລາຄາຄອງຊີບມັນສູງກວ່າ ແລ້ວແບບຢູ່ສະເປນລະມັນຖືກກວ່າ. ສ່ວນຫຼາຍສາວຕິກມັກມາຊື້ອາຫານຢູ່ພີ້ ຕົວຢ່າງຜົວສາວຕິກກໍມາຊື້ ຢາສູບກໍມາຊື້ຢູ່ພີ້ ຊື້ນ້ຳມັນກໍຊື້ຢູ່ພີ້. ສາວຕິກໂຊກດີອັນອີກຢ່າງໜຶ່ງກໍຄືຫັ້ນລະ ຢູ່ຕິດກັບສະເປນ ເພາະວ່າມາຊື້ເຄື່ອງຢູ່ພີ້ມັນຖືກແດ່. ສ່ວນຫຼາຍຄົນຝຣັ່ງເສດມາຊື້ຢູ່ພີ້ຫຼາຍ ມາຊື້ແບບ ມາຊື້ອາຫານຢູ່ຫ້າງນີ້ຫຼາຍ ເພາະມັນຕິດກັນນີ້ທຸກຄົນ ແລ້ວມັນລາຄາມັນກໍແບບປະຢັດໄດ້ຫຼາຍວ່າຊັ້ນຊະ. ບໍ່ໄດ້ຫຼາຍ ບໍ່ໄດ້ຫຼາຍແທ້ຫຼາຍວ່າ ມັນກໍຈະປະຢັດໄດ້ ເພາະວ່າມັນຖືກກວ່າໜ້ອຍໜຶ່ງຫັ້ນລະ. ນີ້ເປັນເຫດຜົນທີ່ສາວຕິກມັກມາພີ້ ກໍຄືໄດ້ມາທ່ຽວ ແບບອັນຖ້າຂີ່ລົດໄປອີກ ອັນປະມານ 20 ນາທີຊີ້ ກໍຮອດຊັງເຊບາສຕຽນຊີ້ນະ. ຊັງເຊບາສຕຽນເປັນເມືອງໃຫຍ່ ເປັນເມືອງງາມ. ຊັງເຊບາສຕຽນມີຄົນຈີນຫຼາຍທຸກຄົນນະ ມີຮ້ານອາຫານຍີ່ປຸ່ນກໍຫຼາຍໆ. ຕອນນັ້ນສາວຕິກເຄີຍໄປກິນນະ ກິນອັນນີ້ຫຍັງ ກິນໝີ່ ໄປຮ້ານອາຫານຍີ່ປຸ່ນ ແຕ່ກິນໝີ່ກັບຊາລາເປົາ ກໍມັນມີແຕ່ແນວນັ້ນເນາະ. ຕອນນັ້ນນີ້ເລີຍສາວຕິກອັນພາລູກໄປຫຼິ້ນ ພາລູກໄປຫຼິ້ນແລ້ວອັນພາກັນກິນເຂົ້າ ກິນເຂົ້າແລ້ວບັດນີ້ລະ ຢາກກິນເຂົ້າຮ້ານເອເຊຍ ຊອກບໍ່ເຫັນ ລະໄປເຈີແຕ່ຮ້ານອາຫານຍີ່ປຸ່ນ ລະມີແຕ່ອັນນັ້ນ ແຕ່ຊາລາເປົາກັບໝີ່ ລາເມັນ ລາເມັນ ລາເມັນແມ່ນບໍ່? ເປັນໝີ່ ໝີ່ຫັ້ນໃນບ້ານເຮົາ ໝີ່ ຕະຫຼົກ ໝີ່ເຮົາຊື້ປະມານຖົງລະປະມານເທົ່າໃດ? ຖົງລະ 2 ຢູໂຣ 2 ຢູໂຣ 3 ຢູໂຣ ລະເວລາເຮົາໄປຊື້ລະ ຖົງລະ ເປັນຖ້ວຍ ເຂົາມາໃສ່ເປັນຈານ ລະກໍປະມານລະ 10 ປາຍພຸ້ນລະ 15 16 17 18 ພຸ້ນລະ 18 ຢູໂຣ 17 ຢູໂຣ. ເພາະວ່າເຂົາໄປອັບເກຣດ ໄປເຮັດຢູ່ຮ້ານອາຫານ ລະກໍຄືອັບເກຣດ. ເຄວິນຫາອີກແລ້ວ ຫາອີກແລ້ວ ໃຈຮ້ອນໄວ ໃຈຮ້ອນໄວ. ເພິ່ນໃສ່ນ້ຳມັນ ມືອວຍນ້ຳມັນ ມືເປື້ອນນ້ຳມັນ. ໄປ ໄປ ບາດນີ້ ມາລະ ໃສ່ເທົ່າໃດ? ມຶງຖາມເຄວິນກ່ອນ ໃສ່ນ້ຳມັນເທົ່າໃດ? ຢູ່ພີ້ຍັງແຄ້ນແດ່ ອັນຢູ່ສະເປນລະ ບາງບ່ອນລະແກັສສະເຕຊັນ ບ່ອນຂາຍນ້ຳມັນ ບາງບ່ອນຍັງມີພະນັກງານອັນໃສ່ນ້ຳມັນໃຫ້ເດີ້. ບ່ອນນີ້ບໍ່ມີ ໃສ່ເອງ. ຢູ່ຝຣັ່ງເສດບໍ່ມີແລ້ວເດ້ ບໍ່ມີແລ້ວທີ່ອັນໃສ່ນ້ຳມັນໃຫ້ ທີ່ສາວຕິກເຄີຍເຫັນນະ ບໍ່ມີ. ສາວຕິກເຄີຍໄປຢູ່ຝຣັ່ງເສດ ເຄວິນກໍວ່າບໍ່ມີແລ້ວ ທີ່ແບບມີພະນັກງານໃສ່ນ້ຳມັນນະທຸກຄົນ. ສະເປນກໍຕອນນີ້ກໍກຳລັງອັນເດເວລັອບຫຼາຍ ຕັ້ງແຕ່ 4-5 ປີທີ່ສາວຕິກມາຢູ່ນີ້ ເຫັນເດເວລັອບຫຼາຍທຸກຄົນ. ເມື່ອກ່ອນລະທາງອັນ ທາງໄຮເວລະ ໄຮເວເນາະ ເຮົາມາເຮົາຕ້ອງຈ່າຍເງິນລະ ເປັນພະນັກງານທີ່ຈັບ ເປັນພະນັກງານອັນເກັບເງິນ ແຕ່ຊຸມື້ນີ້ເຂົາແປງອັນມາຊິນແລ້ວ. ຈະໃສ່ເທົ່າໃດນ້ຳມັນ? Les trous de balle, 55. 55 ຢູໂຣເຕັມ ເຕັມຕູ້. ເຕັມໆ. ຈະບໍ່ມີລະ 70? Non. ມີແລ້ວ.